ສະບາຍດີທຸກຄົນເນາະ, ມື້ນີ້ເຮົາກະມາຫຼິ້ນຢູ່ທີ່ອ່າງນ້ຳໂຮມເນາະທຸກຄົນ. ນີ້ ຢູ່ທີ່ເມືອງນາຊາຍທອງເນາະ. ມື້ນີ້ເຮົາກໍມາກັນສີ່ຄົນ ສີ່ຫຳເນາະ. ນີ້ເນາະ ຂະບວນການ ສີ່ໄອ້ໜຸ່ມມະເຂືອຄືນ. ອັນແພັກແລ້ວກໍອັນຖ່າຍ. ອັນນີ້ນີ້ກໍເປັນສະຖານທີ່ທ່ອງທ່ຽວຂອງລາວນະທຸກຄົນນະ. ນີ້ ທີ່ເຂົາເຈົ້າມັກມາຫຼິ້ນມາທ່ຽວມາກິນເຂົ້ານອກບ້ານເນາະ. ນີ້ ວັນທີ່ວັນເສົາເນາະ ເຂົາເຈົ້າມາແບບເປັນຄອບຄົວເລີຍເນາະ ຫຼືວ່າໜຸ່ມສາວເຂົາເຈົ້າຈະມາແບບນີ້. ມັນຈະມີເປັນຕູ້ພັກແບບນີ້ເນາະ. ນີ້ ແລ້ວກໍສາມາດສັ່ງອາຫານໄດ້ເນາະ, ສັ່ງອາຫານຕ່າງໆໄດ້ ວ່າຈະເປັນຕົ້ມປາ, ກ້ອຍປາ, ໜຶ້ງປາ ມີເກືອບທຸກເມນູເນາະ. ແລ້ວກໍມີປະເພດເຄື່ອງດື່ມພ້ອມເນາະ, ສາມາດມາໄດ້. ແລ້ວກໍບັນຍາກາດຕອນຄ່ຳຄືນກໍຈະມີແບບເປັນເອົາດໍແບບນີ້ເນາະ, ມີໄຟໄຕ້ແບບນີ້ເລີຍ. ນີ້ ມື້ເຮົາມານີ້ມັນມາຊ່ວງສາຍໂພດເນາະ, ມາຊ່ວງ 12 ໂມງ ພວກເຮົາມາແວະກິນເຂົ້າເນາະ. ນີ້ ອັນນີ້ແມ່ນເປັນທາງເຂົ້າມາໃນອ່າງນ້ຳໂຮມເນາະທຸກຄົນ. ນີ້ ສາມາດເອົາລົດເຂົ້າມາໄດ້ເນາະ. ຢູ່ນີ້ເນາະ ເພິ່ນຈະມີຂໍ້ຫ້າມ ກໍຄືຫ້າມນຳອາຫານ ແລະ ເຄື່ອງດື່ມເຂົ້າມາໃນຂອບເຂດສວນອາຫານເນາະ. ຖ້າເອົາເຂົ້າມາຈະມີຄ່າອາຫານເນາະ ແລະ ເຄື່ອງດື່ມ ເຂົ້າສວຍແບບນີ້ເນາະ. ເບຍແກັດໜຶ່ງ ຫຼືວ່າລັງໜຶ່ງນີ້ 80 ພັນເນາະ, ເຫຼົ້າແສນກີບ, ເອົາເຂົ້າມາເອງແມ່ນ 200,000 ນະເຈົ້າ. ນີ້ ມີເອົາເຕັນເຂົ້າມານອນກໍປະມານ 150,000 ເນາະ. ນີ້ ບໍລິການແບບນີ້ເນາະ. ດຽວຊິພາຍ່າງເລາະເບິ່ງທາງໃນທຸກຄົນ. ຢູ່ນີ້ກໍມີຕູບຫຼາກຫຼາຍນະ, ມີຫຼາຍໂຊນເນາະ, ໂຊນເປັນຕູບ ແລ້ວກໍທາງພຸ້ນເປັນເຕັນເນາະ, ເປັນເຕັນແບບຊິວໆຕອນຄ່ຳເນາະ. ນີ້ ມີຫຼາຍຕູບຢູ່ນັ້ນນີ້ນະ, ບັນຍາກາດແບບສວຍໆງາມໆເລີຍ. ນີ້ ອ່າງນ້ຳໃຫຍ່ໆແບບນີ້ເລີຍນີ້, ສາມາດມາປິກນິກໄດ້ເນາະ. ນີ້ຈະເປັນຫ້ອງຄົວນະ, ເປັນໂຊນສັ່ງອາຫານ, ເຄົາເຕີສັ່ງອາຫານຕ່າງໆ. ເຈົ້າເຮົາກໍໄດ້ສັ່ງອາຫານປະໄວ້ແລ້ວເນາະ. ເຮົາຈະຍ່າງໄປເບິ່ງເຂົາເຈົ້າຫາປາທຸກຄົນ, ເຂົາເຈົ້າອັນຂວ້າງແຫເນາະ, ຫວ່ານແຫ. ສາມາດມາຫາຢູ່ຫາກິນໄດ້ເນາະ ນີ້ເນາະ. ອັນນີ້ກໍເປັນເຕັນເນາະ, ເປັນເຕັນແບບໃຫ້ນັກທ່ອງທ່ຽວມາພັກມາປິກນິກໄດ້ເນາະ, ແບບສ່ວນຕົວເນາະ. ນີ້ເນາະ ເຂົາເຈົ້າກຳລັງທອດແຫ ຫວ່ານແຫ. ນີ້ເນາະ ໂອ້ ຫວ່ານເທື່ອດຽວກໍໄດ້ເລີຍ. ໂອ້ ຫວ່ານເທື່ອດຽວກໍໄດ້ເລີຍເນາະ. ປາອີ່ຫຍັງເກາະ? ໄດ້ປາຫຍັງ? ປານິນຫວາ? ອອກມາຫວ່ານຕະຫຼອດຫວາ? ຢູ່ນີ້ນີ້ເຂົາໃຫ້ຫວ່ານເນາະ, ໃຫ້ເຂົາເບິ່ງແດ່. ໂອ້ ໂອ້ ປານິນເນາະ, ປານິນນ້ອຍກັບໂຕໃຫຍ່ໂຕໜຶ່ງນີ້. ເຂົາບໍ່ຫ້າມເນາະ. ອັນນີ້ປາດຸກທຸກຄົນນີ້. ອ້າຍເພິ່ນກໍມາຫວ່ານແຫ. ປາກໍໜ້າຈະຫຼາຍຢູ່ເດ້. ຫວ່ານອີກແລ້ວນີ້ ເປັນອ່າງໃຫຍ່ເລີຍນີ້. ສາມາດມາໃສ່ເບັດໃສ່ມອງມາຫວ່ານແຫໄດ້ເນາະທຸກຄົນ. ເຂົາບໍ່ໄດ້ຫ້າມນະຢູ່ນີ້ເນາະ. ບັກແບບຂີ່ຊົມກໍໄດ້ນະທຸກຄົນເນາະ. ນີ້ ບັນຍາກາດດີໆເລີຍ. ໂອເຄເນາະ, ຕອນນີ້ໝູ່ກໍເອີ້ນແລ້ວວ່າອາຫານມາແລ້ວທຸກຄົນ. ຂຶ້ນໄປເບິ່ງ ໄປລອງຊິມອາຫານເນາະ. ເຮົາກໍ ສັ່ງຕົ້ມປາເຄິງເນາະ ແລ້ວກໍມີລາບປາເຄິງ ແລ້ວກໍຕຳບັກຖົ່ວເນາະ. ນີ້ເປັນຈັ່ງໃດ? ຍັງອີກເມນູໜຶ່ງຍັງບໍ່ໄດ້. ອໍ ສັ່ງຫຍັງ? ມາໂຊສັ່ງຫຍັງ? ສັ່ງຫຍັງ? ນ້ຳປັ່ນທະເລ. ແຮ່ ນ້ຳເກືອວະ. ນີ້ເນາະທຸກຄົນ ເປັນຕາແຊບເລີຍນີ້. ກໍລາຄາກໍຈະບໍ່ແຮງປານໃດເນາະ ບໍ່ແພງປານໃດ. ໂອເຄເນາະ ຕອນນີ້ເຮົາກໍຮັບປະທານອາຫານຮຽບຮ້ອຍແລ້ວເນາະ. ດຽວເຮົາມາເບິ່ງກັນຄ່າເສຍຫາຍມື້ນີ້ມັນເບິດເທົ່າໃດ. ເຈົ້າກະວ່າປະມານເທົ່າໃດລາຄາອາຫານ? ໂອ້ ປະມານ 400,000 ເລີຍ. 400,000 ເນາະ. ເທີນວ່າຈັ່ງໃດ? ປະມານຈັກແສນ? ລາຄາ 500,000 ເຮົາບໍ່ຢູ່ແລ້ວ. ສ່ຽວວ່າຈັ່ງໃດ? ຈັກແສນວ່າ? ປະມານ 25 30 ໂດລາ. ໂອ້ຍ ນີ້ທຸກຄົນເນາະ ດຽວເຮົາເບິ່ງກັນ ເຮົາສັ່ງໄປຈັກເມນູກໍ ສີ່ເມນູອະ ສີ່ເມນູເນາະ. ມື້ນີ້ກໍ ມີກ້ອຍປາ ແລ້ວກໍມີຕຳບັກຖົ່ວ ລວມຜັກ ຜັກລວມມິດ ແລ້ວກໍມີຕົ້ມປາເຄິງນະທຸກຄົນນະ. ນີ້ ເບິ່ງກັນທຸກຄົນວ່າຊິເບິດເທົ່າໃດ ແລ້ວກໍມີນ້ຳຢູ່ສີ່ຕຸກເນາະ. ນີ້ ຕອນນີ້ນ້ອງເພິ່ນກໍເອົາບິນມາລະ. ເທົ່າໃດ? ຖືກເລກເທົ່າໃດ? ຖືກອ່ານຕົວນີ້ມັນຊິ ເທົ່າໃດເທີນ? ພົງສະຫວັນ. 335,000. 335,000. 335,000. ຫຼຸດ 400,000 ໄດ້ບໍ່? ໄດ້ ໄດ້ ໄດ້ຫວາ? ໂອ້ ໄອ້ນີ້ມັນກໍຫົວໄວເໝືອນກັນເດ້. ເອົາບິນຊິ ອັນນີ້ກໍຊິສະແກນຈ່າຍນະ. ຖ້າຕົກເປັນເງິນໄທປະມານເທົ່າໃດກໍ 300 ອະ 400 6 24 6 6 36 ປະມານ 500-600 ປະມານນີ້ເນາະ. 600 580. ນີ້ 580 ບາດ. ໂອເຄເນາະ ຄລິບນີ້ກໍມີພຽງເທົ່ານີ້ທຸກຄົນ. ເຈີກັນຄລິບໜ້າວ່າເຮົາຊິພາໄປທ່ຽວບ່ອນໃດເນາະ.